ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາພົບກັນໃນມື້ນີ້ກົງກັບວັນທີ 24 ມິຖຸນາ ວັນພຸດ ມື້ນີ້ເອີ້ນວ່າ ເຈົ້າ ກາງອາທິດທີ່ພວກເຮົາພົບກັນ. ນຳສະເໜີຂ່າວເຊົ້າໃນມື້ນີ້ ອະນຸລັກ ວີລະວົງ ພ້ອມດ້ວຍ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ຂ່າວເຊົ້າມື້ນີ້ພວກເຮົາກໍມີຫຼາຍຂ່າວມານຳສະເໜີ, ບໍ່ວ່າຈະເປັນຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ເລີ່ມຕົ້ນທີ່ຂ່າວທ່ານນາຍົກລັດຖະມົນຕີຕ້ອນຮັບທ່ານລັດຖະມົນຕີກະຊວງກະສິກຳແຫ່ງສາທາລະນະລັດຟີລິບປິນ ພ້ອມຄະນະ ເຂົ້າຢ້ຽມຄຳນັບເມື່ອໃນວັນທີ 22 ມິຖຸນາ 2026 ທີ່ສຳນັກງານນາຍົກລັດຖະມົນຕີ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ໃນໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສະແດງຄວາມຕ້ອນຮັບຊົມເຊີຍຕໍ່ທ່ານ ຟຣານຊິສໂກ ຕິວ ລໍເຣວ ລັດຖະມົນຕີກະຊວງກະສິກຳແຫ່ງສາທາລະນະລັດຟີລິບປິນ ພ້ອມດ້ວຍຄະນະ ທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ເປັນການປະກອບສ່ວນເສີມສ້າງສາຍພົວພັນການຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນ. ເວົ້າລວມ, ເວົ້າສະເພາະກໍຄືສອງກະຊວງກະສິກຳ, ກະຊວງກະສິກຳ ແລະ ສິ່ງແວດລ້ອມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງກະສິກຳແຫ່ງສາທາລະນະລັດຟີລິບປິນ ທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ໃຫ້ນັບມື້ເພີ່ມພູນຄູນສ້າງ, ພ້ອມທັງອວຍພອນໃຫ້ຄະນະຜູ້ແທນດັ່ງກ່າວຈົ່ງປະສົບຜົນສຳເລັດໃນການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວໃນຄັ້ງນີ້. ທ່ານ ຟຣານຊິສໂກ ຕິວ ລໍເຣວ ກໍໄດ້ສະແດງຄວາມຂອບໃຈຕໍ່ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ. ພ້ອມນີ້ກໍຍັງໄດ້ລາຍງານຈຸດປະສົງໃນການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວ ໃຫ້ທ່ານນາຍົກໄດ້ຮັບຊາບ, ໂດຍສະເພາະກໍຄືຜົນຂອງການພົບປະສອງຝ່າຍລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບກະຊວງກະສິກຳແຫ່ງສາທາລະນະລັດຟີລິບປິນ. ໄດ້ມີພິທີປະກາດການຈັດຕັ້ງຕຳແໜ່ງບໍລິຫານຂອງກະຊວງການຕ່າງປະເທດ ແລະ ມອບສັນຍາບັດແຕ່ງຕັ້ງກົງສຸນໃຫຍ່ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳລາຊະອານາຈັກໄທທີ່ຂອນແກ່ນ. ຕອນບ່າຍວັນທີ 22 ມິຖຸນາ 2026 ທີ່ກະຊວງການຕ່າງປະເທດ ໄດ້ຈັດພິທີປະກາດການຈັດຕັ້ງຕຳແໜ່ງບໍລິຫານຂອງກະຊວງການຕ່າງປະເທດ ແລະ ພິທີມອບສັນຍາບັດແຕ່ງຕັ້ງກົງສຸນໃຫຍ່ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳລາຊະອານາຈັກໄທທີ່ຂອນແກ່ນ. ພາຍໃຕ້ການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ມີຄະນະພັກ, ຄະນະນຳກະຊວງ, ຄະນະກົມ, ຄະນະພະແນກ ແລະ ພະນັກງານລັດຖະກອນຂອງກະຊວງການຕ່າງປະເທດເຂົ້າຮ່ວມ. ໃນພິທີ, ທ່ານ ວັນດີ ບຸດສະດີ ຫົວໜ້າກົມຈັດຕັ້ງ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງທ່ານ ດວງມະນີ ຍອດສີອຸດົມ ເອກອັກຄະລັດຖະທູດ ເປັນຫົວໜ້າກົມສົນທິສັນຍາ ແລະ ກົດໝາຍ, ຂໍ້ຕົກລົງຂອງຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ວ່າດ້ວຍການແຕ່ງຕັ້ງທ່ານ ຄຳໄພ ພັນທອງດີ ຮອງຫົວໜ້າກົມຈັດຕັ້ງ ເປັນກົງສຸນໃຫຍ່ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳລາຊະອານາຈັກໄທທີ່ຂອນແກ່ນ. ນອກຈາກນັ້ນ, ຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຫົວໜ້າກົມຈຳນວນສີ່ທ່ານ, ຫົວໜ້າພະແນກຈຳນວນ 13 ທ່ານ ແລະ ຮອງຫົວໜ້າພະແນກຈຳນວນ 20 ທ່ານ. ໃນໂອກາດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງໃນຄັ້ງນີ້, ເປັນການມອບໝາຍໜ້າທີ່ການເມືອງ ແລະ ຄວາມຮັບຜິດຊອບອັນມີກຽດສະຫງ່າ, ເປັນການເພີ່ມກຳລັງແຮງໃນການນຳພາຊີ້ນຳວຽກງານການຕ່າງປະເທດທີ່ພັກ, ລັດມອບໝາຍໃຫ້, ໂດຍໄດ້ເນັ້ນໜັກໃຫ້ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງ, ລວມທັງພະນັກງານລັດຖະກອນທັງໝົດຂອງກະຊວງການຕ່າງປະເທດ, ເປັນເຈົ້າການຍົກສູງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມເສຍສະຫຼະເພື່ອສ່ວນລວມ, ຄວາມສາມັກຄີເປັນປຶກແຜ່ນ, ເດັດດ່ຽວສະກັດກັ້ນ, ຕ້ານປາກົດການຫຍໍ້ທໍ້ຕ່າງໆ ແລະ ເຊີດຊູຄວາມເປັນແບບຢ່າງນຳໜ້າຂອງພະນັກງານລັດຖະກອນໃນການປະຕິບັດໜ້າທີ່ການເມືອງ ແລະ ການຕ່າງປະເທດ ຕາມທິດບຸກທະລຸການທູດປ້ອງກັນເຫດ ເພື່ອປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່, ໄປພ້ອມໆກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງຕັ້ງໜ້າ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກກະຊວງການຕ່າງປະເທດຄັ້ງທີ 5 ພາຍໃຕ້ຄຳຂວັນ ບຸກທະລຸການທູດເສດຖະກິດ, ຫັນທິດເປັນທັນສະໄໝ, ວ່ອງໄວດ້ານເສນາທິການ, ເຂົ້າສູ່ລວງເລິກເພື່ອປະຕິບັດບັນດາແຜນງານ, ໂຄງການປີ 2026 ຫາ 2030 ແລະ ມະຕິກອງປະຊຸມວຽກງານການຕ່າງປະເທດຄັ້ງທີ 14 ໃຫ້ປາກົດຜົນເປັນຈິງ. ລາວ ແລະ ຟີລິບປິນ ສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນຮ່ວມມືການຄ້າກະສິກຳ, ພ້ອມຊຸກຍູ້ ແລະ ອຳນວຍຄວາມສະດວກໃຫ້ແກ່ການນຳເຂົ້າ ແລະ ສົ່ງອອກ, ຖືວ່າເປັນຂີດໝາຍສຳຄັນອີກລະດັບໜຶ່ງໃນສາຍພົວພັນຂອງສອງກະຊວງ, ເພື່ອເປັນການສືບຕໍ່ໃນການສົ່ງເສີມການຮ່ວມມືຂອງສອງຂະແໜງການ, ພ້ອມທັງເຊັນບົດບັນທຶກຄວາມເຂົ້າໃຈຮ່ວມກັນ. ກອງປະຊຸມພົບປະສອງຝ່າຍລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງກະສິກຳແຫ່ງສາທາລະນະລັດຟີລິບປິນ ແມ່ນໄດ້ຈັດຂຶ້ນໃນວັນທີ 22 ມິຖຸນາ 2026 ທີ່ຜ່ານມານີ້ ທີ່ນະຄອນຫຼວງວຽງຈັນ. ຝ່າຍລາວນຳໂດຍທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ. ຝ່າຍຟີລິບປິນແມ່ນນຳໂດຍທ່ານ ຟຣານຊິສໂກ ຕິວລໍເຣວ ລັດຖະມົນຕີກະຊວງກະສິກຳແຫ່ງສາທາລະນະລັດຟີລິບປິນ ພ້ອມດ້ວຍຄະນະ. ສຳລັບການພົບປະຄັ້ງນີ້ແມ່ນສືບເນື່ອງມາຈາກການພົບປະສົນທະນາອັນມີໝາກຜົນ ໃນລະຫວ່າງກອງປະຊຸມອົງການອາຫານ ແລະ ການກະເສດ ຫຼືວ່າ ຟາວ ພາກພື້ນອາຊີປາຊີຟິກຄັ້ງທີ 38 ທີ່ປະເທດບຣູໄນ ໃນເດືອນເມສາທີ່ຜ່ານມາ. ແລະ ການພົບປະຄັ້ງນີ້ເປັນການພົບປະທາງການຄັ້ງທີສອງຂອງສອງຝ່າຍ, ຖືເປັນຂີດໝາຍສຳຄັນອີກລະດັບໜຶ່ງໃນສາຍພົວພັນຂອງສອງກະຊວງ, ເພື່ອສືບຕໍ່ໃນການສົ່ງເສີມການຮ່ວມມືຂອງສອງຂະແໜງການ, ພ້ອມທັງເຊັນບົດບັນທຶກຄວາມເຂົ້າໃຈຮ່ວມກັນ. ທ່ານ ລິນຄຳ ດວງສະຫວັນ ໄດ້ກ່າວວ່າ ການພົບປະສອງຝ່າຍຄັ້ງນີ້ ເປັນການສືບຕໍ່ຮັດແໜ້ນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການເປັນຄູ່ຮ່ວມຍຸດທະສາດໃນຕໍ່ໜ້າ, ໂດຍສະເພາະກໍແມ່ນການສົ່ງເສີມການຮ່ວມມື ແລະ ລົງທຶນໃນຂະແໜງກະສິກຳໃຫ້ມີປະສິດທິພາບ, ກວມເອົາການວິໄຈແນວພັນເຂົ້າ, ການພັດທະນາຊັບພະຍາກອນມະນຸດ, ເຕັກໂນໂລຊີຫຼັງການເກັບກ່ຽວເຂົ້າ ແລະ ສາລີ, ການລ້ຽງສັດນ້ຳ, ພືດສວນ, ລວມທັງການແລກປ່ຽນຊ່ຽວຊານດ້ານເຕັກນິກຕ່າງໆ ແລະ ກໍດ້ານອື່ນໆອີກ. ພ້ອມນີ້ສອງຝ່າຍກໍໄດ້ລົງນາມບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືດ້ານກະສິກຳ, ເຊິ່ງບໍ່ສະເພາະແຕ່ຈະເປັນເອກະສານດ້ານການຮ່ວມມືເທົ່ານັ້ນ, ທ່ານຜູ້ຊົມ, ຫາກຍັງເປັນການເອີ້ນວ່າເປັນເຄື່ອງມືອັນສຳຄັນທີ່ຈະຊ່ວຍໃຫ້ສ້າງກົນໄກການຮ່ວມມືສອງຝ່າຍທີ່ຕ້ອງໄດ້ຈັດຕັ້ງປະຕິບັດວຽກງານຮ່ວມກັນ, ໂດຍສະເພາະແມ່ນຊຸກຍູ້ ແລະ ອຳນວຍຄວາມສະດວກໃຫ້ແກ່ການນຳເຂົ້າ ແລະ ສົ່ງອອກຜະລິດຕະພັນກະສິກຳ, ໂດຍສະເພາະກໍແມ່ນເຂົ້າ, ສາລີ, ຜະລິດຕະພັນສັດນ້ຳ ແລະ ພືດສວນ, ປັບປຸງມາດຕະຖານສຸຂະອະນາໄມໃຫ້ສອດຄ່ອງກັນ ເພື່ອຮັບປະກັນການຄ້າຂ້າມແດນທີ່ລົງລຽນ, ສ້າງສະພາບແວດລ້ອມອັນເອື້ອອຳນວຍໃຫ້ແກ່ການລົງທຶນຂອງພາກເອກະຊົນ ແລະ ຮ່ວມທຶນໃນທຸລະກິດກະສິກຳລະຫວ່າງລາວ ແລະ ຟີລິບປິນ, ເພື່ອເປັນການຮັບປະກັນໃຫ້ກັບການຈັດຕັ້ງປະຕິບັດໃນທັນທີ ແລະ ເພື່ອການຮ່ວມມືຢ່າງຍືນຍົງ ແລະ ພ້ອມນັ້ນກໍຄະນະກຳມະການໃນຊຸດນີ້ແມ່ນຈະໄດ້ມີການພົບປະກັນຢ່າງເປັນປົກກະຕິ ເພື່ອຮ່ວມກັນໃນການວາງແຜນໃນການຈັດຕັ້ງປະຕິບັດ ແລະ ຕິດຕາມການຮ່ວມມື, ພ້ອມທັງຫັນເອົາເນື້ອໃນຂອງບົດບັນທຶກຄວາມເຂົ້າໃຈສະບັບນີ້ໄປສູ່ໝາກຜົນຕົວຈິງ ທີ່ເປັນປະໂຫຍດຕໍ່ສອງຂະແໜງການ ແລະ ສອງກະຊວງ, ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກະຊວງກະສິກຳແຫ່ງສາທາລະນະລັດຟີລິບປິນ. ໄດ້ມີພິທີເປີດຂະບວນການສົ່ງອອກສົ່ງຜ່ານພືດ, ຜະລິດຕະພັນພືດລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ເພື່ອເປັນການເຊື່ອມຈອດເຊື່ອມໂຍງກັບພາກພື້ນ ເພື່ອຜົນປະໂຫຍດຂອງສອງຊາດລາວ-ກຳປູເຈຍ, ຜັນຂະຫຍາຍ ແລະ ຈັດຕັ້ງປະຕິບັດແຜນຍຸດທະສາດຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ເຊິ່ງໄດ້ຈັດຂຶ້ນໃນວັນທີ 22 ມິຖຸນາ 2026 ທີ່ຜ່ານມາ ຢູ່ທີ່ສະຖານີທ່າບົກທ່ານາແລ້ງ. ພິທີເປີດຂະບວນການສົ່ງອອກສົ່ງຜ່ານພືດ, ຜະລິດຕະພັນພືດລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ. ຝ່າຍລາວເຂົ້າຮ່ວມມີທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ຝ່າຍລາຊະອານາຈັກກຳປູເຈຍເຂົ້າຮ່ວມມີທ່ານ ດິດ ທີນາ ລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ປະມົງແຫ່ງລາຊະອານາຈັກກຳປູເຈຍ, ທ່ານເອກອັກຄະລັດຖະທູດແຫ່ງລາຊະອານາຈັກກຳປູເຈຍປະຈຳລາວ, ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໃຫ້ຮູ້ວ່າ ການເປີດຂະບວນການສົ່ງອອກ, ສົ່ງຜ່ານພືດ, ຜະລິດຕະພັນພືດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍຄັ້ງນີ້ ເພື່ອເປັນການເຊື່ອມຈອດເຊື່ອມໂຍງກັບພາກພື້ນ ເພື່ອຜົນປະໂຫຍດຂອງສອງຊາດລາວ-ກຳປູເຈຍ, ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດຍຸດທະສາດຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ແຜນຍຸດທະສາດກົມປູກຝັງ ແລະ ແຜນວາລະແຫ່ງຊາດ ໃຫ້ສຳເລັດຜົນຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້, ໂດຍສະເພາະແມ່ນການແກ້ໄຂບັນຫາທາງດ້ານເສດຖະກິດທີ່ຕິດພັນກັບຂະແໜງການກະສິກຳ ແລະ ສິ່ງແວດລ້ອມ, ເວົ້າລວມ, ເວົ້າສະເພາະແມ່ນຂະແໜງການປູກຝັງໃນໄລຍະ 5 ປີຜ່ານມາ 2021 ຫາ 2025 ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ປະເຊີນກັບສິ່ງທ້າທາຍຫຼາຍດ້ານ ຈາກທາງພາກພື້ນ ແລະ ສາກົນ, ໂດຍສະເພາະແມ່ນການຜັນຜວນຂອງສະພາບເສດຖະກິດໂລກ ເຮັດໃຫ້ການສົ່ງອອກພືດ ແລະ ຜະລິດຕະພັນພືດ 5,195 ລ້ານໂດລາສະຫະລັດ ຫຼື 1,039 ລ້ານໂດລາຕໍ່ປີ. ໃນປີ 2025 ບັນລຸການສົ່ງອອກໄດ້ 1.8 ຕື້. ສຳລັບການສົ່ງອອກລາຊະອານາຈັກກຳປູເຈຍຄັ້ງນີ້ ແມ່ນເປັນຂີດໝາຍໃໝ່ຂອງພັກ ແລະ ລັດຖະບານລາວ ກ່ຽວກັບການຫັນເປັນປະເທດທີ່ບໍ່ມີຊາຍແດນຕິດກັບທະເລ, ຫັນເອົາທ່າແຮງທີ່ຕັ້ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເຊື່ອມໂຍງກັບພາກພື້ນ ແລະ ສາກົນ. ສອງກະຊວງລາວ-ກຳປູເຈຍ ໄດ້ດຳເນີນການເຈລະຈາການສົ່ງອອກ, ສົ່ງຜ່ານພືດໃນຕົ້ນປີ 2026 ນີ້ ຈຳນວນ 66 ພືດ, ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ ແລະ ສອດຄ່ອງກັບເງື່ອນໄຂຂອງການສົ່ງອອກ, ສົ່ງຜ່ານດ້ານສຸຂານາໄມພືດຢ່າງຖືກຕ້ອງຕາມທຸກຂັ້ນຕອນ. ຜ່ານມາ, ສອງຝ່າຍໄດ້ມີການຄ້າຂາຍຕາມຊາຍແດນໄດ້ຫຼາຍພືດ, ມີຈຳນວນປະມານ 3,671 ໂຕນ, ມູນຄ່າ 4 ລ້ານກວ່າໂດລາສະຫະລັດ. ສຳລັບການຮ່ວມມືກັບລາຊະອານາຈັກກຳປູເຈຍ ໃນການຜັນຂະຫຍາຍສັນຍາຮ່ວມມືຂອງສອງປະເທດ ແລະ ກອງປະຊຸມຂັ້ນກົມ, ຂັ້ນວິຊາການ ໄດ້ດຳເນີນທັງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລົງພື້ນທີ່ຕົວຈິງຢູ່ລາຊະອານາຈັກກຳປູເຈຍ ເພື່ອປຶກສາຫາລື ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ໃຫ້ເປັນຂະບວນຟົດຟື້ນ ແລະ ມີປະສິດທິຜົນສູງ, ໂດຍສະເພາະໄດ້ບັນລຸການລົງນາມໃນຂໍ້ກຳນົດເງື່ອນໄຂດ້ານສຸຂານາໄມພືດລະຫວ່າງສອງຝ່າຍຈຳນວນ 12 ລາຍການ. ໃນນີ້ມີຫົກຂໍ້ກຳນົດເງື່ອນໄຂດ້ານສຸຂານາໄມພືດ ສຳລັບການຂົນສົ່ງຜ່ານໝາກຖົ່ວລຽນ, ໝາກລຳໄຍ, ໝາກກ້ວຍ, ໝາກມ່ວງ, ເຂົ້າສານ ແລະ ມັນຕົ້ນ ຈາກລາຊະອານາຈັກກຳປູເຈຍໄປຍັງສາທາລະນະລັດປະຊາຊົນຈີນ. ໄປຄຽງຄູ່ກັນນັ້ນ, ຄວາມເຂັ້ມງວດດ້ານສຸຂານາໄມພືດ ແມ່ນພັນທະສາກົນທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນພາຄີຮັບປະກັນຄວາມເຊື່ອໝັ້ນເຊື່ອຖືຂອງປະເທດປາຍທາງ ເພື່ອສະກັດກັ້ນການແຜ່ລະບາດຂອງສັດຕູພືດຈາກຜົນຜະລິດ, ຈາກການຂົນສົ່ງ ແລະ ຈາກການຕິດແປດໃນສະພາບແວດລ້ອມອື່ນໆ. ປະທານອົງການກວດສອບແຫ່ງລັດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບເອກອັກຄະລັດຖະທູດຕວກກີປະຈຳລາວເຂົ້າຢ້ຽມຄຳນັບ. ໃນວັນທີ 18 ມິຖຸນາ 2026 ທີ່ອົງການກວດສອບແຫ່ງລັດ, ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບທ່ານນາງ ໂອຢາ ຢາຊາ ເອກອັກຄະລັດຖະທູດຕວກກີປະຈຳລາວ ເຂົ້າຢ້ຽມຄຳນັບ. ໃນໂອກາດນີ້, ທ່ານ ວຽງທະວີສອນ ເທບພະຈັນ ໄດ້ສະແດງຄວາມຍິນດີຕ້ອນຮັບ ພ້ອມທັງຊົມເຊີຍຕໍ່ທ່ານນາງ ໂອຢາ ຢາຊາ ທີ່ໄດ້ຮັບການແຕ່ງຕັ້ງໃຫ້ມາຮັບໜ້າທີ່ເປັນເອກອັກຄະລັດຖະທູດຕວກກີປະຈຳລາວຄົນໃໝ່. ພ້ອມທັງເປັນການສືບຕໍ່ປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດຕວກກີ ຄົບຮອບ 68 ປີ ວັນສ້າງຕັ້ງສາຍພົວພັນການທູດ ກໍຄືວັນທີ 20 ມິຖຸນາ ປີ 1958 ຫາວັນທີ 20 ມິຖຸນາ 2026 ໃຫ້ໄດ້ຮັບການພັດທະນາ ແລະ ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນີ້, ທ່ານປະທານອົງການກວດສອບແຫ່ງລັດ ໄດ້ສະເໜີທ່ານເອກອັກຄະລັດຖະທູດແຫ່ງຕວກກີປະຈຳລາວ ກ່ຽວກັບການສະເໜີການແນະນຳການຮ່ວມມືລະຫວ່າງອົງການກວດສອບແຫ່ງລັດລາວ ແລະ ອົງການກວດສອບແຫ່ງລັດຕວກກີ. ໂອກາດດຽວກັນນີ້, ທ່ານນາງ ໂອຢາ ຢາຊາ ກໍໄດ້ສະແດງຄວາມຂອບໃຈຢ່າງສູງມາຍັງທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດພ້ອມຄະນະ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນໃນການເຂົ້າຢ້ຽມຄຳນັບ ໃນຄັ້ງນີ້ ແລະ ຍິນດີໃຫ້ການພົວພັນຮ່ວມມືຢ່າງຮອບດ້ານ, ແນໃສ່ຮັບປະກັນໃນການປະຕິບັດວຽກງານດ້ານການທູດໃຫ້ມີຄວາມແໜ້ນແຟ້ນ ແລະ ໄດ້ຮັບຜົນສຳເລັດຫຼາຍຂຶ້ນກວ່າເກົ່າ. ໂດຍສະເພາະກໍແມ່ນການຊຸກຍູ້ການຮ່ວມມືລະຫວ່າງອົງການກວດສອບແຫ່ງລັດລາວ ແລະ ອົງການກວດສອບແຫ່ງລັດຕວກກີ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ຫາລືກ່ຽວກັບຜົນກະທົບການຄົ້ນຄວ້ານະໂຍບາຍ ແລະ ກົນໄກຄຸ້ມຄອງການຂຸດຄົ້ນແຮ່ຫີນ ແລະ ຊາຍຕາມລຳແມ່ນ້ຳແບບຍືນຍົງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທົບທວນຄືນບັນດານະໂຍບາຍ, ກົດໝາຍ, ກົດລະບຽບ ແລະ ກົນໄກປະສານງານຕ່າງໆທີ່ກ່ຽວຂ້ອງ. ໃນຕອນເຊົ້າຂອງວັນທີ 23 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບຜົນການຄົ້ນຄວ້ານະໂຍບາຍ ແລະ ກົນໄກຄຸ້ມຄອງການຂຸດຄົ້ນແຮ່ຫີນ ແລະ ຊາຍຕາມລຳແມ່ນ້ຳແບບຍືນຍົງ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການເປັນປະທານຂອງທ່ານ ກອງແກ້ວ ໄຊສົງຄາມ ຮອງປະທານສະພາແຫ່ງຊາດ, ອະດີດປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ. ກອງປະຊຸມຄັ້ງນີ້ເພື່ອປຶກສາຫາລື ແລະ ແລກປ່ຽນປະກອບຄຳຄິດຄຳເຫັນ ກ່ຽວກັບກົນໄກການຄຸ້ມຄອງການຂຸດຄົ້ນແຮ່ຫີນ ແລະ ຊາຍຕາມລຳແມ່ນ້ຳແບບຍືນຍົງ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທົບທວນຄືນບັນດານະໂຍບາຍ, ກົດໝາຍ, ກົດລະບຽບ ແລະ ກົນໄກປະສານງານຕ່າງໆທີ່ກ່ຽວຂ້ອງ, ຊອກໃຫ້ເຫັນຜົນສຳເລັດ, ຂໍ້ຄົງຄ້າງ ແລະ ຊ່ອງວ່າງຂອງລະບົບດັ່ງກ່າວ ກໍຄືເພື່ອສະໜອງຂໍ້ມູນ ແລະ ຂໍ້ສະເໜີແນະທາງດ້ານນະໂຍບາຍໃຫ້ແກ່ສູນກາງພັກ ແລະ ລັດຖະບານລາວ ເພື່ອໄປພິຈາລະນາປັບປຸງການຄຸ້ມຄອງການຂຸດຄົ້ນແຮ່ຫີນ ແລະ ຊາຍໃຫ້ມີປະສິດທິພາບ, ປະສິດທິຜົນ ແລະ ມີຄວາມຍືນຍົງຫຼາຍຂຶ້ນຕື່ມ. ແຮ່ຫີນ ແລະ ຊາຍແມ່ນຊັບພະຍາກອນທຳມະຊາດທີ່ໄດ້ຮັບການນຳໃຊ້ຫຼາຍ, ໂດຍສະເພາະແມ່ນເຂົ້າໃນການກໍ່ສ້າງພື້ນຖານໂຄງລ່າງ, ເສັ້ນທາງຄົມມະນາຄົມ, ອາຄານທີ່ຢູ່ອາໄສ, ຕົວເມືອງ ແລະ ອື່ນໆ. ໃນແຕ່ລະປີ, ແຮ່ຫີນ ແລະ ຊາຍຕາມລຳແມ່ນ້ຳຂອງ ແລະ ແມ່ນ້ຳສາຂາຫຼາຍລ້ານແມັດກ້ອນ ໄດ້ຮັບການຂຸດຄົ້ນຂຶ້ນມານຳໃຊ້ ແລະ ຄວາມຕ້ອງການແຮ່ຫີນ ແລະ ຊາຍດັ່ງກ່າວ ຍັງມີທ່າອ່ຽງສູງຂຶ້ນຕື່ມອີກ. ເຖິງແມ່ນວ່າການຂຸດຄົ້ນ ແລະ ນຳໃຊ້ແຮ່ຫີນ ແລະ ຊາຍຈະໄດ້ປະກອບສ່ວນເຂົ້າໃນການສ້າງຕັ້ງ ເຖິງແມ່ນວ່າການຂຸດຄົ້ນແຮ່ຫີນ ແລະ ຊາຍຈະໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຊຸກຍູ້ການຂະຫຍາຍຕົວຂອງເສດຖະກິດ, ຫຼຸດຜ່ອນຄວາມທຸກຍາກ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນກໍຕາມ, ແຕ່ການຂຸດຄົ້ນ ແລະ ນຳໃຊ້ແຮ່ຫີນ ແລະ ຊາຍ ກໍຕິດພັນກັບຄວາມສ່ຽງທາງສັງຄົມ ແລະ ສິ່ງແວດລ້ອມຫຼາຍປະການ, ໂດຍສະເພາະແມ່ນຕາຝັ່ງເຈື່ອນ, ສົ່ງຜົນກະທົບຕໍ່ຄຸນນະພາບນ້ຳ, ຖິ່ນທີ່ຢູ່ອາໄສຂອງສັດນ້ຳ, ຄວາມຫຼາກຫຼາຍທາງດ້ານຊີວະນານາພັນ ແລະ ວິທີການດຳລົງຊີວິດຂອງປະຊາຊົນທີ່ຕິດພັນກັບຊັບພະຍາກອນທຳມະຊາດດັ່ງກ່າວ. ເພາະສະນັ້ນ, ເພື່ອຮັບປະກັນຜົນກະທົບທາງດ້ານສັງຄົມ, ສິ່ງແວດລ້ອມ ແລະ ການພັດທະນາແບບຍືນຍົງ, ການຂຸດຄົ້ນແຮ່ຫີນ ແລະ ຊາຍ ຈຳເປັນຈະຕ້ອງໄດ້ມີລະບົບການຄຸ້ມຄອງທີ່ມີປະສິດທິພາບ ແລະ ປະສິດທິຜົນສູງ. ຄະນະປະຕິຮູບລັດວິສາຫະກິດ ແລະ ອົງການກວດສອບແຫ່ງລັດ ໄດ້ຈັບມືກັນປະສານງານວຽກງານກວດສອບ, ກວດກາລັດວິສາຫະກິດໃຫ້ມີຄວາມເຂັ້ມແຂງຂຶ້ນກວ່າເກົ່າ. ພິທີເຊັນບົດບັນທຶກຮ່ວມມືຂອດປະສານງານ ແມ່ນໄດ້ຈັດຂຶ້ນໃນວັນທີ 19 ມິຖຸນາ 2026 ຜ່ານມາ ຢູ່ຫ້ອງວ່າການສູນກາງພັກ, ໂດຍການເຂົ້າຮ່ວມຂອງທ່ານ ກີແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ, ຜູ້ປະຈຳການຄະນະປະຕິຮູບລັດວິສາຫະກິດ, ທ່ານ ບຸນເລີດ ເທບວົງສາ ຮອງປະທານອົງການກວດສອບແຫ່ງລັດ, ມີບັນດາຄະນະປະຕິຮູບລັດວິສາຫະກິດກະຊວງ, ມີຫົວໜ້າກົມ, ບັນດາທ່ານຄະນະອຳນວຍການລັດວິສາຫະກິດເຂົ້າຮ່ວມ. ທ່ານ ກີແກ້ວ ຈັນທະບູລີ ໄດ້ກ່າວວ່າ ການປະຕິຮູບລັດວິສາຫະກິດແມ່ນໜຶ່ງໃນບັນດາພາລະກິດສຳຄັນທີ່ພັກ ແລະ ລັດຖະບານວາງອອກ ແນໃສ່ເພື່ອສ້າງລະບົບເສດຖະກິດຕະຫຼາດຕາມທິດສັງຄົມນິຍົມໃຫ້ມີຄວາມເຂັ້ມແຂງ, ມີປະສິດທິພາບ ແລະ ຍືນຍົງ, ໂດຍສະເພາະແມ່ນການປັບປຸງລະບົບການຄຸ້ມຄອງການເງິນ, ການບັນຊີຂອງລັດວິສາຫະກິດ ກໍຄືວິສາຫະກິດລັດ, ເຊິ່ງເປັນປັດໄຈສຳຄັນໃນການສ້າງຄວາມໂປ່ງໃສ, ກວດສອບໄດ້ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ສັງຄົມ. ໃນໄລຍະຜ່ານມາແມ່ນໄດ້ຮັບຮູ້ຢ່າງຈະແຈ້ງວ່າ ການຈັດຕັ້ງປະຕິບັດວຽກງານປະຕິຮູບລັດວິສາຫະກິດແມ່ນມີຄວາມຫຍຸ້ງຍາກ ແລະ ສັບສົນຫຼາຍດ້ານ, ພິເສດແມ່ນບັນຫາການກວດສອບການເງິນ, ການບັນຊີຂອງລັດວິສາຫະກິດ ຫຼືວ່າວິສາຫະກິດລັດ ແມ່ນຍັງບໍ່ທັນມີລະບົບ ຫຼື ລະບົບຍັງບໍ່ທັນສອດຄ່ອງຕາມລະບຽບກົດໝາຍ. ສະພາບການດັ່ງກ່າວແມ່ນໄດ້ສ້າງຄວາມຫຍຸ້ງຍາກໃນການຕິດຕາມ, ກວດກາ ແລະ ປະເມີນຜົນການດຳເນີນງານຢ່າງແທ້ຈິງ, ສົ່ງຜົນກະທົບຕໍ່ປະສິດທິພາບການຄຸ້ມຄອງ ແລະ ການນຳໃຊ້ຊັບສິນຂອງລັດ. ການປັບປຸງຄະນະປະຕິຮູບລັດວິສາຫະກິດແມ່ນມີຄວາມຈຳເປັນ ແລະ ສຳຄັນທີ່ສຸດ ເພື່ອຮັບປະກັນໃຫ້ສາມາດດຳເນີນໄປຢ່າງມີທິດທາງ ຫຼືວ່າຖືກທິດທາງ, ເປັນລະບົບ ແລະ ບັນລຸເປົ້າໝາຍທີ່ວາງໄວ້. ການປັບປຸງຄັ້ງນີ້ບໍ່ພຽງແຕ່ເປັນການປ່ຽນແປງດ້ານໂຄງສ້າງເທົ່ານັ້ນ, ຫາກຍັງເປັນການຍົກລະດັບຄວາມສາມາດໃນການວາງແຜນ, ນຳພາຊີ້ນຳ ແລະ ກວດກາວຽກງານປະຕິຮູບໃຫ້ມີປະສິດທິຜົນສູງຂຶ້ນ. ຜ່ານມາແມ່ນໄດ້ມີແຈ້ງການເລກທີ 97/ຄປລກ ລົງວັນທີ 3 ພະຈິກ 2025 ກ່ຽວກັບການກວດສອບການເງິນບັນຊີລັດວິສາຫະກິດ ແມ່ນໄດ້ກຳນົດທິດທາງ ແລະ ມາດຕະການໃນການຈັດຕັ້ງປະຕິບັດວຽກງານກວດສອບ ສຳລັບບັນດາລັດວິສາຫະກິດ ແລະ ວິສາຫະກິດປະສົມ, ລັດວິສາຫະກິດປະສົມ ແມ່ນແຈ້ງການສະບັບນີ້ແມ່ນໄດ້ວາງເປົ້າໝາຍໃຫ້ທຸກວິສາຫະກິດແມ່ນຕ້ອງໄດ້ຮັບການກວດສອບຈາກອົງການກວດສອບແຫ່ງລັດ ຫຼື ອົງການກວດສອບພາຍນອກເປັນປະຈຳ, ໂດຍແບ່ງອອກເປັນສາມກຸ່ມ, ທ່ານຜູ້ຊົມ. ວິສາຫະກິດທີ່ມີລະບົບການເງິນການບັນຊີທີ່ຖືກຕ້ອງ ໃຫ້ສືບຕໍ່ກວດສອບເປັນປົກກະຕິ. ວິສາຫະກິດທີ່ມີລະບົບແລ້ວ ແຕ່ຍັງບໍ່ທັນໄດ້ຮັບການກວດສອບ ແມ່ນໃຫ້ເລີ່ມກວດສອບສົກປີ 2026 ແລະ ລັດວິສາຫະກິດທີ່ຍັງບໍ່ທັນໄດ້ສ້າງລະບົບ ແມ່ນໃຫ້ຮີບຮ້ອນໃນການສ້າງລະບົບ ໃຫ້ອົງການກວດສອບ ກວດສອບແນະນຳ ແລະ ພ້ອມນັ້ນກໍແມ່ນແຈ້ງການດັ່ງກ່າວ ແມ່ນໄດ້ສ້າງກົນໄກທີ່ຊັດເຈນໃຫ້ແກ່ການຈັດຕັ້ງປະຕິບັດ ພ້ອມທັງກຳນົດບົດບາດ ແລະ ໜ້າທີ່ຂອງຄະນະປະຕິຮູບໃນທຸກຂັ້ນໃຫ້ມີຄວາມຊັດເຈນ. ການເຊັນບົດບັນທຶກຄວາມເຂົ້າໃຈ ກໍຄືບົດບັນທຶກວ່າດ້ວຍການປະສານງານຄັ້ງນີ້ ແມ່ນບາດກ້າວສຳຄັນໃນການສ້າງຄວາມເຂັ້ມແຂງ ໃນການສ້າງກົນໄກປະສານງານຂອງພາກສ່ວນ, ສອງພາກສ່ວນ, ເປັນການສ້າງເວທີໃຫ້ສອງຝ່າຍໄດ້ຮ່ວມມືກັນຢ່າງໃກ້ຊິດ ແລະ ມີປະສິດທິພາບໃນການຕິດຕາມຊຸກຍູ້ກວດກາ ແລະ ກວດສອບບັນດາວິສາຫະກິດລັດ. ບົດບັນທຶກສະບັບນີ້ຈະເປັນເຄື່ອງມືສຳຄັນໃນການປະສານງານ ເພື່ອຮັບປະກັນວ່າການກວດສອບຈະຖືກປະຕິບັດຢ່າງທັນເວລາ, ຖືກຕ້ອງຕາມລະບຽບການ, ມີຄວາມໂປ່ງໃສ, ເຊິ່ງຈະຊ່ວຍໃຫ້ລັດສາມາດກວດສອບບັນຊີໄດ້ຢ່າງມີປະສິດທິຜົນສູງຂຶ້ນ. ຜ່ານການຈັດຕັ້ງປະຕິບັດບົດບັນທຶກສະບັບນີ້, ຄາດວ່າຈະສາມາດສ້າງຄວາມເປັນເອກະພາບໃນການນຳໃຊ້ຂໍ້ມູນ ແລະ ຫຼັກຖານຕ່າງໆ, ຫຼຸດຜ່ອນຄວາມຊ້ຳຊ້ອນໃນການເກັບກຳຂໍ້ມູນ, ສ້າງຄວາມສະດວກໃນການຕິດຕາມ ແລະ ປະເມີນຜົນການດຳເນີນງານຂອງວິສາຫະກິດ, ພ້ອມທັງເພີ່ມທະວີຄວາມຮັບຜິດຊອບໃຫ້ພະນັກງານລັດຖະກອນທຸກຂັ້ນຕໍ່ຜົນສຳເລັດຂອງການປະຕິຮູບ. ລາວ-ຍີ່ປຸ່ນ ລົງນາມເອກະສານແລກປ່ຽນໂຄງການສະໜອງທຶນການສຶກສາໃນການພັດທະນາຊັບພະຍາກອນມະນຸດໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ດ້ວຍມູນຄ່າ 378 ລ້ານເຢນ. ໃນວັນທີ 22 ມິຖຸນາ 2026 ທີ່ກະຊວງການຕ່າງປະເທດ ໄດ້ມີພິທີລົງນາມເອກະສານແລກປ່ຽນໂຄງການສະໜອງທຶນການສຶກສາ ໃນການພັດທະນາຊັບພະຍາກອນມະນຸດຈາກລັດຖະບານຍີ່ປຸ່ນ ໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມູນຄ່າ 378 ລ້ານເຢນ ຫຼື ປະມານ 2.3 ລ້ານໂດລາສະຫະລັດ. ຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຕາງໜ້າລັດຖະບານຍີ່ປຸ່ນ ເປັນຜູ້ລົງນາມໂດຍທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ມີພາກສ່ວນກ່ຽວຂ້ອງຂອງສອງຝ່າຍລາວ ແລະ ຍີ່ປຸ່ນເຂົ້າຮ່ວມ. ການຊ່ວຍເຫຼືອຂອງລັດຖະບານຍີ່ປຸ່ນໃນການສະໜອງທຶນການສຶກສາເພື່ອການພັດທະນາຊັບພະຍາກອນມະນຸດ ຫຼື ທຶນການສຶກສາ JDS ໃນໄລຍະຜ່ານມາ ໄດ້ຍົກລະດັບຂີດຄວາມສາມາດຂອງພະນັກງານລັດຖະກອນໜຸ່ມຂອງລາວຫຼາຍກວ່າ 500 ຄົນ ໃນການສຶກສາລະດັບປະລິນຍາໂທ ແລະ ປະລິນຍາເອກ ໃນຫຼາກຫຼາຍສາຂາວິຊາ ເປັນຕົ້ນແມ່ນ ການບໍລິຫານລັດ, ເສດຖະກິດ, ການພົວພັນສາກົນ, ກະສິກຳ, ສິ່ງແວດລ້ອມ ແລະ ອື່ນໆ ຢູ່ບັນດາມະຫາວິທະຍາໄລທີ່ມີຊື່ສຽງຂອງຍີ່ປຸ່ນ. ເຊິ່ງພະນັກງານລັດຖະກອນລາວທີ່ໄດ້ຮັບທຶນການສຶກສາດັ່ງກ່າວ ໄດ້ນຳເອົາຄວາມຮູ້, ບົດຮຽນ ແລະ ປະສົບການທີ່ຫຼາກຫຼາຍຈາກປະເທດຍີ່ປຸ່ນ ມາຜັນຂະຫຍາຍ ແລະ ໝູນໃຊ້ເຂົ້າໃນການປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ, ກໍຄືການສືບຕໍ່ສ້າງສາ ແລະ ພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນແຕ່ລະໄລຍະ. ສຳລັບການຊ່ວຍເຫຼືອໃນຂົງເຂດການພັດທະນາຊັບພະຍາກອນມະນຸດ ແມ່ນໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາຂະແໜງການສຶກສາ ເປັນຕົ້ນແມ່ນ ການກໍ່ສ້າງ ແລະ ສ້ອມແປງໂຮງຮຽນຢູ່ເຂດຫ່າງໄກສອກຫຼີກ, ການປັບປຸງສູນພັດທະນາຄູຂັ້ນແຂວງ ກໍຄືການປັບປຸງສະພາບແວດລ້ອມການສຶກສາ, ການສະໜອງອຸປະກອນການສຶກສາທີ່ຈຳເປັນ, ການສະໜອງທຶນການສຶກສາ ແລະ ອື່ນໆ. ນອກຈາກນີ້, ຕະຫຼອດໄລຍະຫຼາຍປີທີ່ຜ່ານມາ, ລັດຖະບານ ແລະ ປະຊາຊົນຍີ່ປຸ່ນໄດ້ສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການພັດທະນາເສດຖະກິດສັງຄົມ ເປັນຕົ້ນແມ່ນການພັດທະນາໂຄງລ່າງພື້ນຖານ, ການພັດທະນາຊັບພະຍາກອນມະນຸດ, ສາທາລະນະສຸກ, ກະສິກຳປ່າໄມ້ ແລະ ອື່ນໆ. ພິເສດ, ການຊ່ວຍເຫຼືອຢ່າງທັນການຢູ່ຂົງເຂດທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ ແລະ ການເກັບກູ້ລະເບີດທີ່ບໍ່ທັນແຕກທີ່ຕົກຄ້າງ UXO ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດນີ້, ທ່ານຮອງລັດຖະມົນຕີ ອານຸພາບ ວົງໜໍ່ແກ້ວ ໄດ້ຕາງໜ້າລັດຖະບານລາວ ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຕະຫຼອດໄລຍະທີ່ຜ່ານມາ, ອັນໄດ້ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ໄດ້ຮັບການຍົກລະດັບຂຶ້ນເປັນກ້າວໆ, ພ້ອມນັ້ນສືບຕໍ່ຜັນຂະຫຍາຍເປັນຄູ່ຮ່ວມຍຸດທະສາດຮອບດ້ານລາວ-ຍີ່ປຸ່ນ ທີ່ໄດ້ຮັບການຍົກລະດັບໃນປີ 2025 ທີ່ຜ່ານມາ ໃຫ້ເປັນຮູບປະທຳ ແລະ ເລິກເຊິ່ງຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ໃນຂະນະດຽວກັນ, ທ່ານເອກອັກຄະລັດຖະທູດ ໂຄອິຊູມິ ຊູໂຕມຸ ໄດ້ສະແດງຄວາມໝາຍໝັ້ນວ່າ ຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ກໍຄືການເປັນຄູ່ຮ່ວມຍຸດທະສາດຮອບດ້ານ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ຍີ່ປຸ່ນ ແລະ ລາວໃນຕໍ່ໜ້າ. ທ່ານຜູ້ຊົມທີ່ເຄົາລົບ, ເພື່ອປະຕິບັດຕາມເນື້ອໃນຈິດໃຈແຈ້ງການຂອງຫ້ອງວ່າການສູນກາງພັກ ໂດຍສະພາທິດສະດີສູນກາງພັກ ໄດ້ຈັດກອງປະຊຸມແນະນຳວິທີວິທະຍາ ໃນການຮ່າງມະຕິຂອງຄະນະບໍລິຫານງານສູນກາງພັກສະໄໝທີ 12 ຂອງພັກປະຊາຊົນປະຕິວັດລາວ. ໃນວັນທີ 23 ມິຖຸນາ 2026 ສະພາທິດສະດີສູນກາງພັກໄດ້ຈັດກອງປະຊຸມແນະນຳວິທີວິທະຍາ ໃນການຮ່າງມະຕິຂອງຄະນະບໍລິຫານງານສູນກາງພັກສະໄໝທີ 12 ຂອງພັກປະຊາຊົນປະຕິວັດລາວ ໂດຍການເປັນປະທານຂອງສະຫາຍ ຄຳມອນ ຈັນທະຈິດ ກຳມະການສຳຮອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກຜູ້ປະຈຳການ. ໃນກອງປະຊຸມແມ່ນມີບັນດາຕາງໜ້າຄະນະຮັບຜິດຊອບກະກຽມຮ່າງເນື້ອໃນມະຕິຂອງຄະນະບໍລິຫານງານສູນກາງພັກ ຈາກກະຊວງທີ່ກ່ຽວຂ້ອງ ແລະ ຄະນະຈັດຕັ້ງສູນກາງພັກ, ພ້ອມດ້ວຍພະນັກງານຂອງຫ້ອງການສະພາທິດສະດີສູນກາງພັກເຂົ້າຮ່ວມ. ກອງປະຊຸມແມ່ນເພື່ອເປັນການສ້າງຄວາມຮັບຮູ້ ແລະ ເຂົ້າໃຈເປັນເອກະພາບໃຫ້ແກ່ຄະນະຮັບຜິດຊອບ ແລະ ພະນັກງານເສນາທິການ ກ່ຽວກັບວິທີວິທະຍາ, ຂັ້ນຕອນ, ຫຼັກການ ແລະ ເຕັກນິກວິຊາການ ໃນການຄົ້ນຄວ້າ, ຂຽນເນື້ອໃນຮ່າງມະຕິຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໃຫ້ມີເນື້ອໃນເລິກເຊິ່ງ, ສອດຄ່ອງກັບແນວທາງນະໂຍບາຍຂອງພັກ, ສາມາດສ່ອງແສງໄດ້ຄົບຖ້ວນທັງພາກທິດສະດີ ແລະ ພຶດຕິກຳ, ທັງຮັບປະກັນລັກສະນະວິທະຍາສາດ, ລັກສະນະການເມືອງ ແລະ ສາມາດນຳໄປຈັດຕັ້ງຜັນຂະຫຍາຍໃຫ້ເກີດຜົນເປັນຈິງຢ່າງມີປະສິດທິພາບສູງ. ໃນກອງປະຊຸມ, ຜູ້ເຂົ້າຮ່ວມແມ່ນໄດ້ຮັບຟັງການອະທິບາຍ ແລະ ແນະນຳຢ່າງລະອຽດກ່ຽວກັບໂຄງຮ່າງ, ເນື້ອໃນ, ຈິດໃຈຫຼັກ, ວິທີການເກັບກຳຂໍ້ມູນ, ການວິເຄາະວິໄຈສະພາບການ ເພື່ອນຳມາໃຊ້ເຂົ້າໃນການຮ່າງມະຕິ. ພ້ອມກັນນັ້ນ, ບັນດາຜູ້ແທນກອງປະຊຸມຍັງໄດ້ຮ່ວມກັນປະກອບຄຳຄິດຄຳເຫັນບົນຈິດໃຈບຸກທະລຸ, ແລກປ່ຽນບົດຮຽນຕົວຈິງຢ່າງກົງໄປກົງມາ, ເພື່ອເຮັດໃຫ້ການກະກຽມຮ່າງມະຕິດັ່ງກ່າວມີຄວາມສົມບູນຄົບຖ້ວນ, ຈະແຈ້ງ ແລະ ເປັນບ່ອນອີງທີ່ໜັກແໜ້ນໃຫ້ແກ່ການຊີ້ນຳນຳພາຂອງພັກໃນໄລຍະໃໝ່. ໃນຕອນທ້າຍ, ທ່ານປະທານກອງປະຊຸມກໍຍັງໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ຄະນະຮັບຜິດຊອບຮ່າງມະຕິຈາກແຕ່ລະກະຊວງ, ອົງການ ຈົ່ງຍົກສູງຄວາມຮັບຜິດຊອບການເມືອງຂອງຕົນ, ສຸມສະຕິປັນຍາ, ເສີມຂະຫຍາຍປະຊາທິປະໄຕພາຍໃນຢ່າງກວ້າງຂວາງ ແລະ ປະສານສົມທົບກັບບັນດາຂະແໜງການທີ່ກ່ຽວຂ້ອງຢ່າງໃກ້ຊິດ ເພື່ອເຮັດໃຫ້ການຮ່າງມະຕິຂອງຄະນະບໍລິຫານງານສູນກາງພັກສະໄໝທີ 12 ສຳເລັດຕາມກຳນົດເວລາ ແລະ ບັນລຸຄາດໝາຍທີ່ວາງໄວ້ຢ່າງຈົບງາມ. ໄດ້ມີກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 89. ທ່ານຜູ້ຊົມ, ສຳລັບອາຊຽນ, ວຽກງານດັ່ງກ່າວນີ້ໄດ້ເປັນເຄື່ອງມືເພື່ອການພັດທະນາ ແລະ ເປັນເສົາຄ້ຳອັນສຳຄັນທີ່ຈະສ້າງອະນາຄົດຂອງອາຊຽນໃຫ້ມີຄວາມເຂັ້ມແຂງ. ກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 89 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 23 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຮັບກຽດເປັນເຈົ້າພາບໂດຍພາຍໃຕ້ການເປັນປະທານຂອງທ່ານ ສຸກສະຫວາດ ສີຫາປັນຍາ, ຫົວໜ້າກົມວິທະຍາສາດ ກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ນາກູຣິນດາມ ກັນກາຢາສກາຣູຊູ ເຈົ້າໜ້າທີ່ອາວຸໂສກະຊວງວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳມາເລເຊຍ. ມີຜູ້ແທນຈາກ 11 ສະມາຊິກອາຊຽນ ພ້ອມດ້ວຍຕົວແທນຈາກພາກເອກະຊົນ ແລະ ກອງເລຂາອາຊຽນເຂົ້າຮ່ວມ. ທ່ານ ສຸກສະຫວາດ ສີຫາປັນຍາ ໄດ້ມີຄຳເຫັນກ່າວໃນກອງປະຊຸມວ່າ, ກອງປະຊຸມໃນຄັ້ງນີ້ ພວກເຮົາພົບວ່າຕົນເອງກຳລັງຢູ່ໃນຈຸດປ່ຽນອັນສຳຄັນ ທ່າມກາງສະພາບການທົ່ວໂລກ ພວມມີການຜັນແປງຢ່າງວ່ອງໄວແບບທີ່ບໍ່ເຄີຍມີມາກ່ອນ, ຖືກກຳນົດໂດຍຄວາມກ້າວໜ້າຢ່າງວ່ອງໄວຂອງປັນຍາປະດິດ ຫຼື AI, ເສດຖະກິດດິຈິຕອນ ແລະ ເຕັກໂນໂລຊີສີຂຽວ. ສຳລັບອາຊຽນແລ້ວ, ວຽກງານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ບໍ່ແມ່ນພຽງແຕ່ເຄື່ອງມືເພື່ອການພັດທະນາເທົ່ານັ້ນ, ຫາກແມ່ນເສົາຄ້ຳອັນສຳຄັນທີ່ຈະສ້າງອະນາຄົດຂອງອາຊຽນໃຫ້ມີຄວາມເຂັ້ມແຂງ, ມີຄວາມສາມາດໃນການແຂ່ງຂັນ ແລະ ມີສ່ວນຮ່ວມຂອງທຸກພາກສ່ວນ. ສະນັ້ນ, ໜ້າທີ່ຂອງຜູ້ເຂົ້າຮ່ວມໃນກອງປະຊຸມຄັ້ງທີ 89 ນີ້ ແມ່ນການສືບຕໍ່ສ້າງຜົນສຳເລັດຈາກໄລຍະຜ່ານມາ ແລະ ເລັ່ງລັດການຈັດຕັ້ງປະຕິບັດແຜນປະຕິບັດງານອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ໃຫ້ເກີດຜົນປະໂຫຍດສູງສຸດ, ໂດຍການຫັນປ່ຽນຍຸດທະສາດໄປສູ່ການປະຕິບັດຕົວຈິງ. ພວກເຮົາຕ້ອງຮ່ວມກັນຊຸກຍູ້ໃຫ້ມີການແບ່ງປັນອົງຄວາມຮູ້, ການຖ່າຍທອດເຕັກໂນໂລຊີຂ້າມພົມແດນ ແລະ ການຮັດແຄບຄວາມແຕກໂຕນທາງດ້ານດິຈິຕອນ, ພ້ອມທັງສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນດ້ານ STEM ເພື່ອໃຫ້ການຈັດຕັ້ງປະຕິບັດແຜນປະຕິບັດງານອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເປັນກົນໄກຫຼັກໃນການຂັບເຄື່ອນເສດຖະກິດ ແລະ ແກ້ໄຂບັນຫາສິ່ງແວດລ້ອມຂອງອາຊຽນຢ່າງຍືນຍົງ. ທ່ານປະທານກອງປະຊຸມຍັງມີຄຳເຫັນຕື່ມອີກວ່າ, ໃນວາລະກອງປະຊຸມທີ່ດຳເນີນໄປເປັນເວລາ 1 ວັນ ແລະ ມີຫຼາຍບັນຫາສຳຄັນທີ່ຈະໄດ້ປຶກສາຫາລືກັນ, ສະນັ້ນ ຂໍຮຽກຮ້ອງມາຍັງຜູ້ແທນໃນກອງປະຊຸມທຸກທ່ານ ຈົ່ງໄດ້ປະກອບສ່ວນສົນທະນາຢ່າງເປີດກວ້າງ, ເປັນຍຸດທະສາດ, ມີວິໄສທັດກວ້າງໄກ, ໂດຍສະເພາະແມ່ນເນັ້ນໃສ່ການນຳໃຊ້ເຕັກໂນໂລຊີເພື່ອແກ້ໄຂບັນຫາການປ່ຽນແປງສະພາບພູມອາກາດ, ຄວາມໝັ້ນຄົງດ້ານສະບຽງອາຫານ ແລະ ການຫັນປ່ຽນໄປສູ່ພະລັງງານທົດແທນພາຍໃນບັນດາປະເທດສະມາຊິກ, ການຍົກລະດັບລະບົບນິເວດໃນພາກພື້ນເພື່ອສະໜັບສະໜູນການນຳໃຊ້ AI ຢ່າງປອດໄພ, ຄວາມປອດໄພທາງໄຊເບີ ແລະ ການພັດທະນາຕົວເມືອງອັດສະລິຍະ, ການເພີ່ມທະວີການພົວພັນກັບບັນດາປະເທດຄູ່ເຈລະຈາ ແລະ ພາກເອກະຊົນ ເພື່ອຫັນປ່ຽນການຄົ້ນຄວ້າທາງວິທະຍາສາດໃຫ້ກາຍເປັນຜົນກຳໄລທາງດ້ານການຄ້າຕົວຈິງ. ເຊື່ອໝັ້ນວ່າການປຶກສາຫາລືໃນກອງປະຊຸມຄັ້ງນີ້ ຈະນຳມາຊຶ່ງຍຸດທະສາດທີ່ສາມາດນຳໄປປະຕິບັດໄດ້ຈິງ, ຮັດແໜ້ນຄວາມສາມັກຄີໃນພາກພື້ນໃຫ້ແໜ້ນແຟ້ນຍິ່ງຂຶ້ນ ແລະ ຈະບໍ່ປ່ອຍປະຜູ້ໃດຜູ້ໜຶ່ງໄວ້ເບື້ອງຫຼັງ. ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະຈັດຂຶ້ນໃນມໍ່ໆນີ້ ແມ່ນຈະເປັນນິມິດໝາຍສຳຄັນໃນການຍົກລະດັບຄຸນນະພາບວຽກງານສື່ມວນຊົນລາວ ໃຫ້ມີຄວາມເປັນມືອາຊີບ, ທັນສະໄໝ ແລະ ຮັບໃຊ້ຜົນປະໂຫຍດຂອງປະເທດຊາດ ແລະ ປະຊາຊົນ, ພ້ອມທັງສາມາດເຜີຍແຜ່ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປສູ່ສາຍຕາສາກົນໄດ້ດີຍິ່ງຂຶ້ນ. ໃນໂອກາດການກະກຽມຄວາມພ້ອມໃຫ້ແກ່ການດຳເນີນກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະຈັດຂຶ້ນໃນມໍ່ໆນີ້, ທີມຂ່າວໂທລະພາບແຫ່ງຊາດລາວ ໄດ້ມີໂອກາດສຳພາດທ່ານ ວັນນະສິນ ສິມມະວົງ ຜູ້ອຳນວຍການໃຫຍ່ສຳນັກຂ່າວສານປະເທດລາວວ່າ, ກອງປະຊຸມຄັ້ງນີ້ຈະສາມາດຍົກລະດັບຄຸນນະພາບວຽກງານສື່ມວນຊົນລາວໃຫ້ດີຍິ່ງຂຶ້ນ, ເນື່ອງຈາກກອງປະຊຸມຈະໄດ້ຄົ້ນຄວ້າ ແລະ ຮ່າງມະຕິໃໝ່ ເພື່ອທົດແທນມະຕິເລກທີ 36/ກມສພ ທີ່ໄດ້ນຳໃຊ້ມາຕັ້ງແຕ່ປີ 1996. ຕະຫຼອດເກືອບ 30 ປີຜ່ານມາ, ສະພາບການດ້ານຂ່າວສານ, ເຕັກໂນໂລຊີ, ສື່ດິຈິຕອນ ແລະ ປັນຍາປະດິດ AI ໄດ້ປ່ຽນແປງຢ່າງໄວວາ. ດັ່ງນັ້ນ, ການມີສະຕິໃໝ່ ຈະເປັນຂອບນະໂຍບາຍທີ່ທັນສະໄໝ ເພື່ອຊີ້ນຳວຽກງານສື່ມວນຊົນໃຫ້ສາມາດຮັບມືກັບຄວາມທ້າທາຍໃໝ່ ແລະ ນຳໃຊ້ໂອກາດໃໝ່ໄດ້ຢ່າງມີປະສິດທິຜົນ. ເກືອບ 30 ປີຜ່ານມາ, ມະຕິ 36 ໄດ້ເປັນກອບນະໂຍບາຍສຳຄັນໃນການນຳພາວຽກງານສື່ມວນຊົນ ແລະ ບັນລຸຜົນສຳຄັນຫຼາຍດ້ານ ຄື ຍົກລະດັບການນຳພາຂອງພັກ ແລະ ການຄຸ້ມຄອງຂອງລັດຕໍ່ວຽກງານສື່ມວນຊົນໃຫ້ມີເອກະພາບ. ສື່ມວນຊົນໄດ້ປະຕິບັດພາລະບົດບາດເປັນກະບອກສຽງຂອງພັກ, ລັດ ແລະ ປະຊາຊົນຢ່າງມີປະສິດທິຜົນ. ການເຜີຍແຜ່ນະໂຍບາຍ, ກົດໝາຍ ແລະ ການສ້າງຄວາມເປັນເອກະພາບດ້ານແນວຄິດໄດ້ຮັບການເສີມສ້າງ. ລະບົບສື່ມວນຊົນໄດ້ຂະຫຍາຍຕົວ ທັງວິທະຍຸ, ໂທລະພາບ, ໜັງສືພິມ ແລະ ສື່ອອນລາຍ. ບຸກຄະລາກອນສື່ມວນຊົນໄດ້ຮັບການສ້າງ, ບຳລຸງ ແລະ ຍົກລະດັບວິຊາຊີບຢ່າງຕໍ່ເນື່ອງ. ການໂຄສະນາພາບພົດຂອງລາວສູ່ສາກົນມີຄວາມເຂັ້ມແຂງຂຶ້ນ. ມະຕິດັ່ງກ່າວນັ້ນ ກໍຖືວ່າໄດ້ເປັນເຂັມຊີ້ທິດເດີນທາງເນາະ ໃຫ້ແກ່ເຫຼົ່າຮົບສື່ມວນຊົນຂອງເຮົານີ້ ໃນການປະຕິບັດໜ້າທີ່ຕະຫຼອດໄລຍະ 30 ກວ່າປີຜ່ານມາເນາະ. ກໍມີຫຼາຍອັນເນາະ ທີ່ໄດ້ສ້າງສັນຜົນງານນັ້ນແຫຼະ ອັນພົ້ນເດັ່ນຢູ່ໃນວຽກງານສື່ມວນຊົນຂອງພວກເຮົານີ້ ໃນຕະຫຼອດໄລຍະຜ່ານມາ. ດັ່ງນັ້ນຫັ້ນ ກອງປະຊຸມໃຫຍ່ຄັ້ງທີ 1 ຂອງວຽກງານສື່ມວນຊົນທົ່ວປະເທດນີ້ ມັນມີຄວາມໝາຍຄວາມສຳຄັນຫຼາຍ. ເຖິງວ່າເວລາມັນຈະດົນ ແຕ່ວ່າກໍຄິດວ່າມັນມີຄວາມຈຳເປັນ ມາຮອດປັດຈຸບັນນີ້ ພວກເຮົາຕ້ອງໄດ້ທົບທວນຄືນເນາະ ໄດ້ຕີລາຄາຄືນວ່າຜົນໃນການຈັດຕັ້ງປະຕິບັດມະຕິດັ່ງກ່າວນັ້ນເນາະ ໄດ້ມີຜົນໄດ້ຮັບແນວໃດເນາະ ຍັງມີຈຸດອ່ອນຄ້າງຄາແນວໃດ. ອັນນີ້ນີ້ແນ່ນອນແລ້ວວ່າພວກເຮົາຕ້ອງໄດ້ມີການປັບຕົວເນາະ ຕ້ອງໄດ້ມີມະຕິໃໝ່ຫັ້ນແຫຼະ ຄັນຊິເວົ້າແລ້ວກໍຕ້ອງໄດ້ມີມະຕິໃໝ່. ເພາະວ່າເນື້ອໃນຈິດໃຈຂອງກອງປະຊຸມຄັ້ງທີ 1 ນີ້ ກໍເປັນການທົບທວນຄືນໝົດຫັ້ນແຫຼະເນາະ ວ່າຕະຫຼອດໄລຍະ 76 ປີນີ້ ສື່ມວນຊົນຂອງພວກເຮົານີ້ໄດ້ເຮັດຫຍັງແດ່ ມີຜົນງານອັນໃດແດ່ ຍັງມີຂໍ້ຄົງຄ້າງອັນໃດ ແລະ ພວກເຮົາຊິສືບຕໍ່ພັດທະນາແນວໃດ. ສຳລັບການພັດທະນາວຽກງານສື່ມວນຊົນໃນໄລຍະຕໍ່ໜ້າ ຈະຍຶດໝັ້ນແນວທາງການນຳພາຂອງພັກ ຄວບຄູ່ກັບການປັບຕົວໃຫ້ທັນກັບການປ່ຽນແປງຂອງເຕັກໂນໂລຊີ ແລະ ສະພາບການສື່ສານໃນຍຸກດິຈິຕອນ, ໂດຍຈະສຸມໃສ່ບາງຍຸດທະສາດຫຼັກ ຄື ຍົກລະດັບການປ່ຽນຜ່ານສູ່ດິຈິຕອນ, ພັດທະນາສື່ໃຫ້ເປັນສື່ດິຈິຕອນຫຼາຍເວທີ, ນຳໃຊ້ AI, Big Data ແລະ ເຕັກໂນໂລຊີໃໝ່ໆ ເພື່ອຍົກລະດັບການຜະລິດ ແລະ ເຜີຍແຜ່ຂ່າວສານ, ພັດທະນາບຸກຄະລາກອນສື່ມວນຊົນ, ສ້າງນັກຂ່າວ ແລະ ຜູ້ປະກອບວິຊາຊີບສື່ໃຫ້ມີຄວາມຮູ້ທັນສະໄໝ, ມີຈັນຍາບັນ, ທັກສະດິຈິຕອນ, ຄວາມສາມາດດ້ານພາສາ ແລະ ການນຳໃຊ້ AI ຢ່າງມີຄວາມຮັບຜິດຊອບ, ຍົກລະດັບຄຸນນະພາບເນື້ອຫາ, ຜະລິດເນື້ອຫາທີ່ຖືກຕ້ອງ, ວ່ອງໄວ, ໜ້າເຊື່ອຖື ແລະ ຕອບສະໜອງຄວາມຕ້ອງການຂອງປະຊາຊົນ, ພ້ອມທັງເພີ່ມເນື້ອຫາສ້າງສັນ ແລະ ການສື່ສານໃນຫຼາຍພາສາ ເພື່ອນຳສະເໜີພາບພົດຂອງລາວສູ່ສາກົນ, ປັບປຸງກົນໄກ ແລະ ລະບົບບໍລິຫານ, ປັບປຸງກົດໝາຍ, ນະໂຍບາຍ, ກົນໄກການເງິນ ແລະ ໂຄງສ້າງອົງການສື່ ເພື່ອໃຫ້ມີຄວາມຄ່ອງຕົວ, ທັນສະໄໝ, ເພື່ອໃຫ້ສາມາດເຊື່ອມໂຍງ ຫຼື ສາມາດແຂ່ງຂັນໄດ້, ເພີ່ມທະວີການຮ່ວມມືສາກົນ, ຂະຫຍາຍການຮ່ວມມືກັບອົງການສື່ຂອງປະເທດຕ່າງໆ ແລະ ອົງການສາກົນ ເພື່ອແລກປ່ຽນປະສົບການ, ພັດທະນາບຸກຄະລາກອນ ແລະ ຍົກລະດັບຄວາມສາມາດຂອງສື່ມວນຊົນລາວ. ຂ້າພະເຈົ້າຄິດວ່າມັນຕ້ອງໄດ້ເລັ່ງໃສ່ໃນການພັດທະນາບຸກຄະລາກອນ ເພື່ອຮອງຮັບກັບເງື່ອນໄຂໃໝ່, ໂດຍສະເພາະແມ່ນເງື່ອນໄຂຫັນໄປສູ່ດິຈິຕອນນີ້ເນາະ. ອັນນີ້ນີ້ສຳຄັນຫຼາຍ. ດັ່ງນັ້ນຫັ້ນ ເປັນບັນຫາທີ່ໜ້າຄິດ ແລະ ກໍໜ້າທີ່ວ່າຕ້ອງໄດ້ເອົາໃຈໃສ່ເປັນພິເສດໃນເລື່ອງບຸກຄະລາກອນນະ ເພື່ອຮອງຮັບໃຫ້ແກ່ການຫັນປ່ຽນໄປສູ່ລະບົບດິຈິຕອນນີ້. ເພາະມາຮອດທຸກມື້ນີ້ ບຸກຄະລາກອນຂອງພວກເຮົາ ກໍຄືພວກເຮົາຮູ້ນຳກັນສະພາບທັງໝົດນີ້ ກໍຖືວ່ານັບມື້ນັບຫຼຸດນ້ອຍຖອຍລົງທາງດ້ານຈຳນວນເນາະ. ທາງດ້ານຄຸນນະພາບນີ້ ມັນເພິ່ນຮຽກຮ້ອງໃຫ້ຕ້ອງມີຄຸນນະພາບສູງ ໃຫ້ມັນທັນກັບຍຸກກັບສະໄໝນະ. ພ້ອມດຽວກັນນັ້ນ ຖັນແຖວສື່ມວນຊົນພວກເຮົານີ້ຍັງຂາດບໍ່ໄດ້ແມ່ນເລື່ອງແນວຄິດທິດສະດີເນາະ, ອັນນີ້ສຳຄັນຫຼາຍ. ດັ່ງນັ້ນຫັ້ນ ໜ້າເປັນຫ່ວງກ່ຽວກັບເລື່ອງການພັດທະນາບຸກຄະລາກອນ. ດັ່ງນັ້ນພວກເຮົາຕ້ອງໄດ້ເອົາໃຈໃສ່ແທ້ໆນີ້, ແຕ່ວ່າພັກລັດຂັ້ນເທິງເພິ່ນກໍເຫັນໄດ້ແລ້ວວ່າພວກເຮົາຕ້ອງໄດ້ເລັ່ງໃສ່, ຊິປ່ຽນຊິຫັນຫຍັງກໍຕາມ, ແຕ່ວ່າອັນອື່ນກໍຈຳເປັນຄືກັນ, ແຕ່ວ່າສຳຄັນທີ່ສຸດແມ່ນບຸກຄະລາກອນນີ້ ພວກເຮົາຕ້ອງມີຄວາມພ້ອມ ແລະ ຕ້ອງມີຄວາມພ້ອມໃນລະດັບອັນແນ່ນອນເນາະ ເພື່ອຈະກ້າວໄປສູ່ໃນການຫັນປ່ຽນໄປສູ່ລະບົບດິຈິຕອນນີ້. ນອກຈາກບຸກຄະລາກອນແລ້ວ ເລື່ອງພື້ນຖານໂຄງລ່າງອີ່ຫຍັງຕ່າງໆນີ້ກໍແນ່ນອນແລ້ວ ມັນຕ້ອງໄດ້ມີການລົງທຶນລົງຮອນໃຫ້ມັນທັນກັບຍຸກກັບສະໄໝວ່າຊັ້ນຊະເນາະ ເຕັກໂນໂລຊີໃໝ່ໆ ກໍຄືໄທເຮົານີ້ເວົ້າໝົດແຫຼະ ເລື່ອງວັດຖຸອຸປະກອນພື້ນຖານ ວັດຖຸເຕັກນິກອີ່ຫຍັງຕ່າງໆນີ້ ມັນກໍຍັງເປັນ ເອີ້ນວ່າບໍ່ເປັນລະບົບເນາະ ຍັງມີເກົ່າແດ່ ມີໃໝ່ແດ່ ຊິໃຫ້ມັນຕອບສະໜອງເຊິ່ງກັນແລະກັນໄດ້ນີ້ກໍມີຄວາມຫຍຸ້ງຍາກ. ດັ່ງນັ້ນຫັ້ນ ການຫັນປ່ຽນມັນຕ້ອງເປັນລະບົບໃນລະດັບທີ່ແນ່ນອນ. ອັນນີ້ຂ້າພະເຈົ້າຄິດວ່າ ໜຶ່ງແມ່ນບຸກຄະລາກອນ, ສອງມາລະລະບົບ ເລື່ອງວັດຖຸອຸປະກອນເນາະ ວັດຖຸເຕັກນິກນີ້ ກໍຕ້ອງໄດ້ໃຫ້ມັນສົມຄູ່. ສຳລັບເປົ້າໝາຍຂອງສຳນັກຂ່າວສານປະເທດລາວ ຄືການສ້າງສື່ມວນຊົນລາວໃຫ້ມີຄວາມເປັນມືອາຊີບ, ທັນສະໄໝ, ໜ້າເຊື່ອຖື, ປັບຕົວທັນກັບຍຸກດິຈິຕອນ ແລະ ຍັງຄົງປະຕິບັດພາລະບົດບາດເປັນກະບອກສຽງຂອງພັກ, ລັດ ແລະ ປະຊາຊົນ, ພ້ອມທັງເຜີຍແຜ່ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ເປັນທີ່ຮູ້ຈັກຫຼາຍຂຶ້ນໃນເວທີພາກພື້ນ ແລະ ສາກົນ. ພະແນກແຮງງານ ແລະ ສະຫວັດດີການສັງຄົມແຂວງອຸດົມໄຊ ໄດ້ມອບເຕົາຖ່ານໃຫ້ແກ່ປະຊາຊົນບ້ານນາໝໍ້ ຈຳນວນ 15,000 ໜ່ວຍ. ໃນພິທີ, ທ່ານນາງ ຈັນທີ ສີສະຫວາດ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງອຸດົມໄຊ ໄດ້ມີຄຳເຫັນກ່າວມອບຕໍ່ພິທີ. ທ່ານໄດ້ກ່າວວ່າ ກະຊວງແຮງງານ ແລະ ສະຫວັດດີການສັງຄົມ, ສະມາຄົມກອງທຶນການກຸສົນຊາວຈີນຕ່າງດ້າວ ແລະ ບໍລິສັດກວາງໂຈ ບໍລິການທີ່ປຶກສາດ້ານສິ່ງແວດລ້ອມ ຈຳກັດ ສປ ຈີນ ໃຫ້ການຊ່ວຍເຫຼືອເປັນເຕົາໂລຈຳນວນ 15,000 ຊຸດ ແລະ ໝໍ້ແຕ່ງກິນເຊຣາມິກຈຳນວນ 1,000 ໜ່ວຍ, ລວມມູນຄ່າການຊ່ວຍເຫຼືອ 96,690 ໂດລາສະຫະລັດ ເພື່ອຊ່ວຍເຫຼືອປະຊາຊົນຊາວແຂວງອຸດົມໄຊໄດ້ຊົມໃຊ້ຜະລິດຕະພັນເຕົາໂລ ເພື່ອເປັນການຫຼຸດຜ່ອນການຕັດໄມ້ທຳລາຍປ່າ, ຫຼຸດຜ່ອນພາວະໂລກຮ້ອນ, ຫຼຸດຜ່ອນດ້ານງົບປະມານ. ສະເພາະເມືອງນາໝໍ້ກໍໄດ້ຮັບການຊ່ວຍເຫຼືອຄັ້ງນີ້ ຮັບເຕົາໂລຈຳນວນ 2,760 ໜ່ວຍ, ໝໍ້ເຊຣາມິກຈຳນວນ 520 ໜ່ວຍ, ໃນຈຳນວນ 20 ບ້ານ 2,760 ຄົວເຮືອນ, ໃນຈຳນວນ 9,639 ຄອບຄົວ. ໃນໂອກາດນີ້ໄດ້ກ່າວເນັ້ນໜັກໃຫ້ຂັ້ນເມືອງແຕ່ງຕັ້ງຄະນະຮັບຜິດຊອບລົງມອບໃຫ້ຄອບຄົວ ແລະ ບ້ານເປົ້າໝາຍໃຫ້ສຳເລັດ ແລະ ໄດ້ຮັບຜົນດີ. ຖັດຈາກນັ້ນ, ການນຳເມືອງໄດ້ມີຄຳເຫັນກ່າວຮັບ ແລະ ໃຫ້ໂອ້ລົມຕໍ່ພິທີ, ໄດ້ສະແດງຄວາມຂອບໃຈຕໍ່ຄວາມເປັນຫ່ວງເປັນໃຍຂອງການນຳແຂວງ ແລະ ບໍລິສັດ ໄດ້ໃຫ້ການຊ່ວຍເຫຼືອຄັ້ງນີ້, ພ້ອມຈະນຳເອົາການຊ່ວຍເຫຼືອຄັ້ງນີ້ໄປແຈກຢາຍໃຫ້ເຖິງຄອບຄົວ ແລະ ບ້ານເປົ້າໝາຍໃຫ້ທັນເວລາ, ສຳເລັດຕາມແຜນລະດັບຄາດໝາຍ. ໃນໂອກາດນີ້ໄດ້ມອບຮັບເຕົາໂລດັ່ງກ່າວຢ່າງເປັນທາງການ, ໃຫ້ກຽດມອບໂດຍທ່ານນາງ ຈັນທີ ສີສະຫວາດ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງອຸດົມໄຊ ແລະ ຮັບໂດຍຕາງໜ້ານາຍບ້ານ, ໂດຍມີການນຳເມືອງ, ບໍລິສັດ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມຮັບຮູ້. ທາງຫ້ອງການສາທາລະນະສຸກເມືອງຂວາ ແຂວງຜົ້ງສາລີ ໄດ້ສະຫຼອງວັນສາທາລະນະສຸກ ຫຼືວ່າວັນແພດລາວຄົບຮອບ 61 ປີ. ທ່ານນາງ ອຳໄພ ສຸລິພົນ ກ່າວວ່າ ວັນສາທາລະນະສຸກ ຫຼື ວັນແພດລາວ ແມ່ນວັນທີ່ມີຄວາມໝາຍທາງດ້ານປະຫວັດສາດຂອງຊາດລາວ ກໍຄືຂະແໜງສາທາລະນະສຸກ. ພວກເຮົາພ້ອມກັນມາຫວນຄືນມູນເຊື້ອການກຳເນີດ, ການສ້າງຕັ້ງ, ການເຄື່ອນໄຫວ ແລະ ການເຕີບໃຫຍ່ຂະຫຍາຍຕົວຂອງຂະແໜງສາທາລະນະສຸກຕະຫຼອດໄລຍະ 61 ປີຜ່ານມາ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ພວກເຮົາຮູ້ບຸນຄຸນ ແລະ ລະນຶກເຖິງບຸກຄະລາກອນສາທາລະນະສຸກທີ່ໄດ້ເສຍສະຫຼະໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວົ້າລວມສະເພາະແມ່ນການປະຕິບັດໜ້າທີ່ໃນຂົງເຂດວຽກງານສາທາລະນະສຸກ, ຕົ້ນຕໍແພດ, ທ່ານໝໍ, ພະຍາບານ ໄດ້ປະກອບສ່ວນເຂົ້າໃນການບໍລິການປິ່ນປົວດ້ວຍຄວາມເສຍສະຫຼະສູງ ເພື່ອກອບກູ້ເອົາຊີວິດຂອງພະນັກງານ, ນັກຮົບ ແລະ ປະຊາຊົນລາວບັນດາເຜົ່າ. ວຽກງານສາທາລະນະສຸກເປັນວຽກງານທີ່ສຳຄັນຫຼາຍ, ເປັນຜູ້ດູແລຊີວິດ ແລະ ສຸຂະພາບຂອງພົນລະເມືອງ ນັບແຕ່ມື້ເກີດຮອດວິນາທີສຸດທ້າຍຂອງຊີວິດ. ໃນນັ້ນແພດ, ທ່ານໝໍ, ພະຍາບານເປັນຜູ້ປະເຊີນໜ້າຕົວຈິງ, ບໍ່ວ່າຈະຢູ່ໃນເງື່ອນໄຂໃດ, ສົງຄາມ ຫຼື ສັນຕິພາບ, ລ້ວນແລ້ວແຕ່ເປັນຜູ້ເສຍສະຫຼະເພື່ອປະຕິບັດໜ້າທີ່ຂອງຕົນ, ເພີ່ມທະວີຍົກສູງຄວາມຮູ້ຄວາມສາມາດ ເຕັກນິກດ້ານຕ່າງໆຂອງພະນັກງານວິຊາການແພດໝໍ ເພື່ອສະໜອງໄດ້ການຮັກສາ ແລະ ປິ່ນປົວສຸຂະພາບໃຫ້ຄາດໝາຍ 14 ຕົວຊີ້ບອກ ແລະ ເປົ້າໝາຍການພັດທະນາແບບຍືນຍົງ SDG ໃຫ້ບັນລຸຄາດໝາຍແຕ່ລະໄລຍະທີ່ວາງໄວ້. ທັງໝົດນີ້ຄືການນຳສະເໜີຂ່າວພາກເຊົ້າ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລ້ວກັບມາຕິດຕາມການນຳສະເໜີຂ່າວໄດ້ຕື່ມໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.